ທົ່ງໄຮ່ທົ່ງນາຂອງທາງນ້ອງຫຼ້າພອນ ນ້ອງພອນຄຳເພິ່ນເນາະ ກໍຖືວ່າຄັກແລ້ວບາດນີ້ເນາະ ມີທາງຜູ້ໃຫຍ່ໃຈດີເພິ່ນໄດ້ປັບພື້ນນາໃຫ້ ປັບທີ່ຢູ່ທຳກິນໃຫ້ເນາະ ກໍຖືວ່າໂອເຄເລີຍ. ນີ້ກຳລັງຫວ່ານ ຫວ່ານເຂົ້າກຳລັງແຕກອອກເນາະ ກຳລັງເລີ່ມງາມພີ່ນ້ອງເອີຍ ເຫັນບໍ່ເນາະ. ແຕ່ປີກ່ອນໆນະເຮັດເຂົ້າໄດ້ຢູ່ບໍ່? ປີກາຍນີ້ກໍໄດ້ຫ້າສອບ ສີ່ສອບ ສີ່ສອບ ຫ້າສອບ ຈົນວ່າກ່ຽວເຂົ້າຈົນໝົດເດືອນໜຶ່ງ. ກາບທັກທາຍສະບາຍດີເດີພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີພີ່ໆ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວຈິດບ້ານໂຄກອີກແລ້ວພີ່ນ້ອງເອີຍ. ຕອນນີ້ບ່າວຈິດໄດ້ເດີນທາງມາຫຼິ້ນນຳນ້ອງຫຼ້າພອນຄຳເພິ່ນເນາະ ກໍພໍດີເພິ່ນໄດ້ພາອອກມາເບິ່ງໄຮ່ເບິ່ງນາເປັນຄັ້ງແລກເນາະພີ່ນ້ອງເອີຍ. ໂອ້ ສະບາຍດີເດີ ສະບາຍດີພໍ່ແມ່ນຳເດີ. ນ້ອງບ່າວຈິດກໍໄດ້ມີໂອກາດຄັ້ງແລກເນາະພີ່ນ້ອງເອີຍ ທີ່ໄດ້ມາເບິ່ງໄຮ່ສວນຂອງທາງນ້ອງເພິ່ນເນາະ ພາ FC ມາເບິ່ງມາຊົມນຳກັນເດີພີ່ນ້ອງເອີຍ. ຂີ່ມາກໍຖືວ່າໄກເຕີບເນາະ ໄກເຕີບ ຂີ່ມາຈາກບ້ານເພິ່ນ ອອກມາໄຮ່ມາສວນໄກເຕີບ. ບັນຍາກາດແດດຮ້ອນໆເນາະ ກະພໍດີບ່າວຈິດໄດ້ອັນຫົວສີໄຄມາເນາະ ຈາກເອື້ອຍແຕວເພິ່ນຂຸດໃຫ້ ໄດ້ຖືມາແລ້ວກໍບໍ່ຢາກຖືລົບກັບເນາະ ມັນໜັກ ກໍເລີຍ ແມ່ນ ເອົາໄວ້ໃຫ້ທາງນ້ອງເພິ່ນປູກ ຢູ່ໄຮ່ຢູ່ສວນ. ໂອ້ ບ່ອນກົກໝາກລຳໄຍນີ້ ກົກກໍຮອດ ກົກມັນໃຫຍ່ ມີກົກລຳໄຍແຖມມາອີກເນາະ. ໂອ້ຍ ສັບແລະຫາກມັນເຫັນ. ເອົາ ຂອບໃຈເອື້ອຍແຕວຫຼາຍໆເນາະ. ເອື້ອຍຫຼາຍໆເດີ. ເອົາມາໃຫ້ທາງນ້ອງໆເພິ່ນປູກ. ໄປປັກຕະໄຄ ໄປສັບໃຫ້ຝົນຕົກແດ່ ປູກຕະໄຄພີ່ນ້ອງເອີຍ. ເຂົາເວົ້າວ່າປັກຕະໄຄໃຫ້ຝົນຕົກວ່າ. ໄປ ແບບໃດອ້າຍ ປັກແບບໃດໃຫ້ຝົນຕົກ? ໄດ້ຍິນເຂົາເວົ້າດອກ ປັກຕະໄຄກໍ ປັກຕະໄຄໃຫ້ຝົນຕົກ. ອໍ ຖືວ່າໄດ້ຫຼາຍສອບເຕີບໄດ໋ ເພື່ອເກັບກ່ຽວເນາະ. ຕະກ້າບໍ່ນີ້ນະ? ແມ່ນ. ອ້າວ ຕະກ້າຄື ຄືໜ້າຫວານເລີຍ. ຄືໜ້າຫວານແທ້ນີ້. ບໍ່ອອກ ກໍສອບໜຶ່ງພຸ້ນແຫຼະ. ໂອ້ ສອບໜຶ່ງພຸ້ນ ແຕ່ນີ້ສັກເອົານີ້. ເປັນເລີຍ. ຫາກະປັບເນາະ ຫາກະປັບ ອັນຫາກະດຸດບໍ່? ກໍຫາກະດຸດ ທາງລຸງເຮີມເພິ່ນມາດຸດຕອນນັ້ນເດ້. ໂອ້ ລຸງເຮີມ ລຸງເຮີມກັບທາງລຸງບອດ ດຸດປັບພື້ນທີ່ນາໃຫ້ເນາະ ຄັກແທ້ນີ້. ຝົນບໍ່ຕົກ ຕາຍແລ້ວເຂົາ. ນີ້ແຫຼະ ປັກຕະໄຄຂໍຝົນເດີ ໃຫ້ຝົນຕົກເນາະ. ຢ້ານຝົນບໍ່ຕົກ. ໂອ້ ເນາະ ແມ່ນເບິດນີ້ເນາະ ຄັກແທ້ນີ້. ເອົາຂຶ້ນໃນຫົວຈັງໄຄນີ້ເດ້. ຢາກປູກໄວ້ ເຮັດວຽກ ເຮັດວຽກບາດນີ້ ນີ້ເນາະ ເພື່ອຝົນຕົກມາມັນແຕກໜໍ່ກໍ ໂອ້ ພໍໄດ້ໃສ່ຕົ້ມໄກ່ຢູ່ເດີເນາະ ຢູ່ໄຮ່ຢູ່ນາເພິ່ນ. ຄັ້ງແລກ ຄັ້ງແລກເນາະ ພີ່ນ້ອງເອີຍ ມາເບິ່ງເອົາເດີເນາະ ໄຮ່ນາຂອງນ້ອງເພິ່ນ ນ້ອງຫຼ້າພອນ. ສ່ຳນີ້ອ້າຍຄິດວ່າບໍ່ໄດ້ງາມ ວ່າຈະເປັນ ຫວານບໍ່ນີ້? ຫວານແລ້ວ. ຫາກຍັງອອກ ອັນນັ້ນ ອັນຢູ່ເນາະ ຕິກຫວານ ບ່ອນອອກ ບ່ອນບໍ່ອອກ. ແມ່ນ ກຳລັງ ກຳລັງ ແຕ່ວ່າຖ້າຝົນ ແຕ່ວ່າຝົນ ແບບຕົກ ຖ້າໜ້າຈະງາມຢູ່ເນາະ. ຖ້າຝົນຕົກລົງມາອີກວ່ານີ້ ຄືຊິງາມຢູ່ເນາະ. ໂດຍ ຫວ່ານເອົາເບິດເນາະ ເອົາໄວ້ດຳຈັກໄຮ່ເກາະ? ພຸ້ນຢູ່ລຸ່ມພຸ້ນ. ໂອ້ ຫົກໄຮ່ ປະມານຫົກໄຮ່. ໂອ້ ເອົາ ສັກລົງ ສັກລົງ. ເນາະ ນີ້ ບ່າວຈິດໄດ້ຖືມາແລ້ວກະຂີ້ຄ້ານຖືກັບໄປອີກເນາະ ພີ່ນ້ອງເອີຍ ໄວ້ໃຫ້ທາງນ້ອງເພິ່ນປູກ ຖ້າເບິ່ງວ່າຊິລອດຢູ່ບໍ່ເນາະ. ຖ້າເປັນກໍມາເອົາຄືນກໍໄດ້. ປູກ ອັນນີ້ຫັ້ນທາງລຸງເພິ່ນໃຫ້ຫວ່ານກ່ອນຈຶ່ງໄຖນີ້ຫັ້ນ. ງາມແບບນີ້ນະ ງາມ ງາມຢູ່. ມັນອັນຫ່າງໆເລີຍ ໄຖກ່ອນຈຶ່ງຫວ່ານ. ໄຖກ່ອນຈຶ່ງຫວ່ານນີ້ ແບບນີ້ນີ້. ກຳລັງອອກເນາະ ເຂົ້າລາວ ເຂົ້າເພິ່ນກຳລັງອອກ ເຂົ້ານາຫວ່ານ. ນີ້ເນາະ ມື້ນີ້ກະພາພີ່ FC ມາເບິ່ງທົ່ງໄຮ່ທົ່ງນາ ທົ່ງໄຮ່ທົ່ງນາຂອງທາງນ້ອງຫຼ້າພອນ ນ້ອງພອນຄຳເພິ່ນເນາະ. ກະຖືວ່າຄັກແລ້ວບາດນີ້ເນາະ ມີທາງຜູ້ໃຫຍ່ໃຈດີເພິ່ນໄດ້ປັບພື້ນນາໃຫ້ ປັບທີ່ຢູ່ທຳກິນໃຫ້ເນາະ ກະຖືວ່າໂອເຄເລີຍ. ນີ້ກຳລັງຫວ່ານ ຫວ່ານເຂົ້າກຳລັງແຕກອອກເນາະ ກຳລັງເລີ່ມງາມພີ່ນ້ອງເອີຍ ເຫັນບໍ່ເນາະ. ນີ້ກຳລັງຊິອອກເຂົ້ານາຫວ່ານເພິ່ນ. ມື້ນີ້ກະຄັ້ງແລກເດີພີ່ນ້ອງເອີຍ ຄັ້ງແລກເນາະ ທີ່ໄດ້ອອກມາເບິ່ງໄຮ່ເບິ່ງສວນຂອງທາງນ້ອງເພິ່ນ. ນີ້ເນາະ ພາບບັນຍາກາດຢູ່ຖຽງໄຮ່ຖຽງນາເດີເນາະພີ່ນ້ອງເອີຍ. ນີ້ຖຽງນາເພິ່ນ. ຍັງປູກບໍ່ເບິດຢູ່ເນາະ. ຍັງໜ້ອຍໜຶ່ງ. ແມ່ນ ບໍ່ປູກຍັງ ແມ່ເພິ່ນວ່າແບບປູກຫົວຊິງໄຄ ຫົວຊິງໄຄຕາຍແລ້ວຍັງບໍ່ຍັງ. ທາງລຸງເພິ່ນກໍມາເຮັດຖຽງນານີ້ ມາເຮັດຊ່ອຍ. ອັນນີ້ນະ ໂດຍ ທາງລຸງເຮີມບໍ່? ແມ່ນ ລຸງໜວດ. ໂດຍ ເພິ່ນເຂົ້າມາເລື້ອຍຢູ່ເນາະ. ຕົກແທ້ມື້ນີ້ ຫາກະປັບແລ້ວນີ້ເນາະ ເຮັດປີແລກເລີຍ. ໂດຍ ແຕ່ກ່ອນກໍ ແລ້ວນານີ້ນ້ອງກໍເປັນໄຂ້ເລີຍ. ພໍດີເລີຍເນາະ. ແມ່ນ ອັນມື້ຕອນຊິເປັນໄຂ້ ມື້ໃດກໍລືມແລ້ວ ທາງລຸງເພິ່ນວ່າເຮັດນາແລ້ວ ກູຈະໄປຊ່ອຍທາງລຸງເພິ່ນ. ເພິ່ນລາວໃຫ້ ລາວວ່າແຕ່ວ່າໄປນາລຸງ ລາວວ່າໃຫ້ກິນປາຫວ່ານ ຈໍລະເຂ້ ລາວວ່າ ເວົ້າໄປສູ່ຊີສຸດແດນ ມັນເປັນໄຂ້ ເປັນໄຂ້ຊະ ແນ່ແລ້ວ. ແມ່ນ ອາຫານເລີດລາວວ່າ. ອັນລຸງໜວດວ່າຊິພາໄປ ອັນຫວ່ານເຂົ້າບໍ່? ແມ່ນ ວ່າຊິໄປຊ່ອຍທາງລຸງເພິ່ນ. ບັດນັ້ນນັ້ນ ລົງມາແຕ່ເຊໂປນ ໂຊໂຍ ຄືຄົນເຖົ້ານີ້ ໄປບໍ່ໄດ້ເລີຍ ບໍ່ສະບາຍເນາະ. ໂດຍ ຕອນເຮັດນາເອງ ໂອ້ຍ ແຂງແຮງ. ປົກກະຕິແຕ່ເກົ່າເປັນປ່າບໍ່ແຖວນີ້? ເປັນປ່າແບບ ໂອ້ ເປັນປ່າແບບນີ້ເລີຍເນາະ. ໂດຍ ຕອນນີ້ກະເພິ່ນ ທາງຜູ້ໃຫຍ່ເພິ່ນ ທາງຜູ້ໃຫຍ່ເພິ່ນຊ່ອຍບຸກເບີກເນາະ ໂດຍ ພື້ນທີ່ ບ່ອນເຮັດຢູ່ເຮັດກິນເນາະ ພີ່ນ້ອງເອີຍ ເຮັດໄຮ່ເຮັດນາ. ມີຜູ້ໃຫຍ່ຊ່ອຍມາ. ປົກກະຕິໄດ້ ແຕ່ປີກ່ອນໆນະ ເຮັດເຂົ້າໄດ້ຢູ່ບໍ່? ປີກາຍນີ້ກໍໄດ້ຫ້າສອບ ສີ່ສອບໜຶ່ງ ສີ່ສອບ ຫ້າສອບ ຈົນວ່າກ່ຽວເຂົ້າຈົນໝົດເດືອນໜຶ່ງ. ມີແຕ່ບຸເອົາແຖວປ່າລາວ ແລ້ວກໍມັນມີນ້ຳເດ້ ນ້ຳເກາະຫັ້ນ. ອ້າຍເພິ່ນຖາມເລີຍ ເອີຍ ສອງສາມມື້ ສອງສາມມື້ ກ່ຽວມື້ໃດກໍແມ່ນແລ້ວ ເປັນເດືອນພຸ້ນໄດ້ເຂົ້າຫ້າກະສອບໜຶ່ງ. ກ່ຽວເປັນເດືອນພຸ້ນນະ? ແມ່ນ ກ່ຽວຍາກເດ້ ມັນເປັນດົກ ເປັນປ່າແບບ ເປັນແບບນີ້ ແຕ່ວ່າຍາຄິວໄປຫາບຸເອົາ. ແຕ່ເກົ່າກໍເຮັດໄປແບບຊີ້ເນາະ. ໂດຍ ຕາມອັນນີ້ແຫຼະ ໃຊ້ເວລາກ່ຽວເປັນເດືອນ ໄດ້ເຂົ້າຫ້າສອບ. ໂອ້ຍ ແບບເນາະ ບໍ່ມີຜູ້ໃຫຍ່ເພິ່ນຊ່ອຍຫັ້ນ ໂອ້ຍ ອຶດເຂົ້າແຕ່ເດືອນ 11 12 ພຸ້ນ. ບັດແຕ່ເກົ່າບໍ່ມີເຂົ້າເຮັດແນວໃດບັດນີ້? ໄປຫາຂໍຊິບໍ່? ຂໍກິນ. ໂອ້ຍເນາະ ປີນີ້ກໍຄືຊິຄັກຢູ່ດອກບັດນີ້ ຫຼາຍເຕີບເນາະ. ໂດຍ ບໍ່ຫວັງໄດ້ຫຼາຍດອກ ໄດ້ຊາວສາມ ໄດ້ແຕ່ພໍກິນກໍພໍແລ້ວເນາະ. ໂດຍ ແຕ່ລະປີ ແຕ່ບໍ່ມີລົດໄຖ ຈ້າງລົດໄຖເຈົ້າ. ອໍ ຈ້າງລົດໄຖເຂົາເຈົ້າເນາະ ມາໄຖຫວ່ານ. ໂດຍ ໄຖ າງລຸງເພິ່ນຈ້າງ 4 ລ້ານ. ມັນກໍຢາກຍາກຢູ່ແຫຼະເນາະ ບໍ່ມີລົດໄຖ. ຖ້າມີລົດໄຖກໍຍັງດີແດ່ ພໍໄດ້ອັນເຮັດນັ້ນເຮັດນີ້. ເຈົ້າບໍ່ໄດ້ມານອນຖຽງນີ້ບໍ່ກາງຄືນ? ບໍ່ກ້ານອນບໍ່? ຢ້ານ ແຕ່ຄົນບໍ່ທັນຕາຍຫັ້ນ ໄປຢູ່ຜູ້ດຽວກໍຊິຢ້ານ ຍັງບໍ່ໄດ້ຢ້ານຢູ່ນະ. ຕອນຄົນຕາຍຊ່ວງເດືອນໃດ ເດືອນນີ້ ເດືອນໃດກໍ ເດືອນກາຍບໍ່? ເດືອນກາຍນີ້ ຄົນຕາຍຫັ້ນເລີຍຢ້ານ ເລີຍບໍ່ກ້າມານອນຊ້ຳບັດນີ້ເນາະ. ໄປຜູ້ດຽວຍັງບໍ່ໄປ ຂີ່ລົດຈັກມາແຕ່ບ້ານຫັ້ນຍັງບໍ່ກ້າເລີຍ. ໂອ້ຍ ຖ້າວ່າມາຜູ້ດຽວກໍຢາກຢ້ານຢູ່ເດ້ເນາະ. ມັນແບບມີແຕ່ປ່າປ່ຽວ. ຄິດໃນໃຈຄືມື້ກີ້ນີ້ ອ້າຍບໍ່ຢ້ານເນາະ. ບໍ່ຢ້ານນະ ບໍ່ຮູ້ເນາະ. ແມ່ນ. ຄັນຮູ້ກໍຢ້ານນະບັດນີ້. ແຕ່ທາງລຸງເພິ່ນລະມາ ໂອ້ຍ ລະບໍ່ເມືອຜູ້ດຽວລະ. ລະໄປບ່ອນອັນນັ້ນເນາະ. ລະໄປບ່ອນເຂົາເຈົ້າຝັງ ລະເຫັນໝົດ. ໂອ້ ຖ່າຍຄລິບເດ້. ແມ່ນແຫຼະຊະເນາະ. ລະຢ້ານ. ຮ້ອນ ຮ້ອນ ຮ້ອນ. ເອົາເນາະ ດຽວບ່າວຈິດຈະພາທຸກຄົນຍ່າງເລາະເບິ່ງອັນໄຮ່ນາຂອງເພິ່ນກ່ອນເນາະ ຫຼັງຈາກທີ່ບຸກເບີກແລ້ວພີ່ນ້ອງເອີຍ. ນີ້ກໍຖືວ່າຄັກແລ້ວບາດນີ້ເນາະ. ນີ້ເຮັດປີແລກເລີຍເນາະ ຫຼັງຈາກທີ່ໄດ້ບຸກເບີກປັບພື້ນທີ່ເຮັດເປັນໄຮ່ນາເນາະ. ໂອ້ ຕັ້ງແຕ່ບ່ອນນັ້ນເນາະ ຂຶ້ນມາພີ້ ບ່າວຈິດຄິດວ່າໜ້າຈະໄດ້ຫຼາຍຢູ່ປີນີ້ເນາະ ໜ້າຈະໄດ້ 40 50 ສອບ ໜ້າຈະໄດ້ຢູ່ເນາະ ຖ້າວ່າຝົນຕົກດີ. ຕອນນີ້ກໍມີແຕ່ວ່າຖ້າຟ້າຖ້າຝົນເດີພີ່ນ້ອງເອີຍ ບໍ່ຕົກຈັກເທື່ອເນາະ. ທາງຝັ່ງລາວເປັນຈັ່ງໃດເນາະ ທາງຝັ່ງໄທຕົກຄືກັນຢູ່ບໍ່ເນາະພີ່ນ້ອງເອີຍ. ນີ້ທາງນີ້ນີ້ໄດ້ຍິນແຕ່ສຽງຟ້າຮ້ອງເນາະ ແຕ່ວ່າຄືທີ່ເຫັນນີ້ແຫຼະ ແດດຈັງປາງຢູ່ເນາະພີ່ນ້ອງເອີຍ. ເນາະ ມື້ນີ້ກະພາທຸກຄົນອອກມາຊົມໄຮ່ຊົມນາຂອງນ້ອງຫຼ້າພອນເພິ່ນເດີພີ່ນ້ອງເອີຍ. ບ່າວຈິດກະມາເປັນຄັ້ງແລກເນາະ ມາຄັ້ງແລກ ພາທຸກຄົນມາເບິ່ງມາຊົມເປັນຈັ່ງໃດເນາະພີ່ນ້ອງເອີຍ. ນີ້ອານາຈັກຂອງເພິ່ນ ຫຼັງຈາກທີ່ປັບພື້ນທີ່ແລ້ວເນາະ. ນີ້ທົ່ງໄຮ່ທົ່ງນາເພິ່ນກໍຈະເປັນປະມານນີ້ເດີເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຈະມີປະມານນີ້ເດີເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ ແລະທີ່ສຳຄັນເນາະ ກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີກຳລັງໃຈເນາະ ໃນການຖ່າຍທຳຄລິບຕໍ່ໆໄປ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີພີ່ນ້ອງເອີຍເນາະ. ນີ້ທາງນ້ອງເພິ່ນກໍນັ່ງສະຫົມຢູ່ນີ້ເນາະ. ຂໍຕົວເອີ່ຍຄຳວ່າສຳບາຍດີ ລາໄປກ່ອນພີ່ນ້ອງເອີຍ.